ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ພົບກັນໃນອາທິດນີ້ທ່ານຜູ້ຊົມ, ທາງລາຍການຂອງພວກເຮົາມີຫຼາຍເລື່ອງທີ່ຈະມາເລົ່າຕໍ່ທ່ານຜູ້ຊົມ, ເປັນຕົ້ນນັ້ນກໍແມ່ນເລື່ອງຈາກທາງແຂວງຫຼວງພະບາງ. ໃນອາທິດທີ່ຜ່ານມາ, ທາງນະຄອນຫຼວງພະບາງໄດ້ຈັດໃຫ້ມີກິດຈະກຳຂອງການຂີ່ລົດຖີບ ເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ເປັນການສົ່ງເສີມວຽກງານການທ່ອງທ່ຽວນຳອີກ. ໃນຂະນະດຽວກັນ, ເນື່ອງໃນໂອກາດການຈັດງານດັ່ງກ່າວນີ້, ເພິ່ນກໍໄດ້ມີການເປີດຂະບວນຄາລາວານລົດຖີບຈາກນະຄອນຫຼວງພະບາງໄປຫາຈັງຫວັດເລີຍຂອງປະເທດໄທ. ນອກຈາກນັ້ນກໍຍັງມີເລື່ອງກ່ຽວກັບບ້ານຫັດຖະກຳ ແລະ ເຄື່ອງປັ້ນດິນເຜົາ ບ້ານຈານ ແຂວງຫຼວງພະບາງ. ນອກຈາກນັ້ນກໍຍັງມີເລື່ອງກ່ຽວກັບການສະຫຼຸບຜົນເສຍຫາຍຈາກເຫດແຜ່ນດິນໄຫວໃນມື້ວັນທີ 21 ພະຈິກທີ່ຜ່ານມາ, ເຊິ່ງຈຸດສູນກາງຂອງການເກີດເຫດແຜ່ນດິນໄຫວແມ່ນຢູ່ທີ່ແຂວງໄຊຍະບູລີ. ໃນອາທິດນີ້ເຮົາມີຄວາມຄືບໜ້າກ່ຽວກັບຜົນສະຫຼຸບຂອງຄວາມເສຍຫາຍມານຳສະເໜີຕໍ່ທ່ານຜູ້ຊົມ. ທຳອິດນີ້ທ່ານຜູ້ຊົມ ເຮົາມາເບິ່ງທີ່ກິດຈະກຳດີໆກັນກ່ອນ, ເລີ່ມກັນທີ່ກິດຈະກຳຂອງການຂີ່ລົດຖີບ ເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ເປັນການສົ່ງເສີມການທ່ອງທ່ຽວ, ເຊິ່ງໃຫ້ກຽດເຂົ້າຮ່ວມໃນງານ ແລະ ກໍໃຫ້ກຽດເປີດພິທີໃນການເປີດຂະບວນຂີ່ລົດຖີບ ເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ສົ່ງເສີມການທ່ອງທ່ຽວ, ໂດຍໄດ້ຮັບກຽດຈາກທາງທ່ານ ສຸການ ບຸນຍົງ ຮອງເຈົ້າແຂວງແຂວງຫຼວງພະບາງ. ພ້ອມດຽວກັນນີ້ກໍຍັງມີທ່ານ ທະວີເພັດ ອຸລາ ຮອງຫົວໜ້າກົມພັດທະນາການທ່ອງທ່ຽວ, ຜູ້ຈັດການໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ນອກຈາກນັ້ນກໍຍັງມີທ່ານ ປະລິນຍາເອກ ສຸວິດ ມິດຊອບ ຮອງຜູ້ອຳນວຍການອົງການບໍລິຫານການພັດທະນາພື້ນທີ່ພິເສດເພື່ອການທ່ອງທ່ຽວແບບຍືນຍົງແຫ່ງປະເທດໄທ ແລະ ຍັງມີທາງການນຳຂອງແຂວງ ພ້ອມທັງຜູ້ປະກອບການທຸລະກິດການທ່ອງທ່ຽວ, ແຂກທັງພາຍໃນ ແລະ ຕ່າງປະເທດ, ມວນຊົນເຂົ້າຮ່ວມເປັນຈຳນວນຫຼາຍ. ປີນີ້ມີເຖິງ 1,000 ກວ່າຄົນທີ່ເຂົ້າຮ່ວມໃນກິດຈະກຳດັ່ງກ່າວນີ້. ໂດຍກິດຈະກຳສົ່ງເສີມການຂີ່ລົດຖີບເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ສົ່ງເສີມການທ່ອງທ່ຽວ ປີນີ້ແມ່ນຈັດຂຶ້ນແມ່ນເປັນຄັ້ງທີສອງແລ້ວເນາະ, ເຊິ່ງປີກາຍນີ້ກໍຈັດຂຶ້ນເປັນຄັ້ງທຳອິດ, ແຕ່ວ່າປີນີ້ນີ້ແມ່ນເພິ່ນຈັດຂຶ້ນເປັນຄັ້ງທີສອງຢູ່ທີ່ແຂວງຫຼວງພະບາງ. ເປັນການສົ່ງເສີມໃນຮູບແບບການທ່ອງທ່ຽວ ໂດຍການຂີ່ລົດຖີບຊົມຕົວເມືອງ ແລະ ຮັບຟັງເຖິງປະຫວັດຄວາມເປັນມາຂອງບັນດາສະຖານທີ່ທ່ອງທ່ຽວທີ່ສຳຄັນ ແລະ ໄດ້ມີການແວະພັກແຕ່ລະຈຸດ, ໂດຍຫຼັກໆຂອງການຂີ່ລົດຖີບໃນເທື່ອນີ້ແມ່ນແວ່ກັນທີ່ສາມຈຸດດ້ວຍກັນ. ໂດຍຂະບວນຂີ່ລົດຖີບນີ້ຈາກມວນຊົນ ເພື່ອເປັນການຫຼຸດຜ່ອນມົນລະພິດ ແລະ ທາງດ້ານສິ່ງແວດລ້ອມ ແລະ ກໍເປັນການສົ່ງເສີມວຽກງານການທ່ອງທ່ຽວນີ້ ປີນີ້ແມ່ນຈັດແຕກຕ່າງຈາກປີທີ່ຜ່ານມາ ເພາະວ່າເພິ່ນຈະຈັດຄ້າຍໆຄືກັນກັບຮູບແບບຂອງການທົວ, ເຊິ່ງເລີ່ມຕັ້ງແຕ່ຈຸດເລີ່ມຕົ້ນຂອງການປ່ອຍຂະບວນນີ້ແມ່ນເລີ່ມຕັ້ງແຕ່ຢູ່ຕໍ່ໜ້າສຳນັກງານວຽກງານທ່ອງທ່ຽວ ຕໍ່ໜ້າໂຮງແຊກ ມຸ່ງໜ້າໄປຫາທາງເດີ່ນທາດຫຼວງ ແລະ ກໍລ້ຽວໄປຕາມຖະໜົນໄກສອນພົມວິຫານ ຢຸດຢູ່ທີ່ຈຸດອະນຸສາວະລີປະທານສຸພານຸວົງ ເພື່ອເປັນການຮັບຟັງເລື່ອງລາວກ່ຽວກັບປະຫວັດຄວາມເປັນມາ ແລະ ມູນເຊື້ອອັນພິລາດອາດຫານຂອງປະທານສຸພານຸວົງ. ເຊິ່ງແຕ່ລະຈຸດນີ້ແມ່ນໄດ້ມີການຢຸດພັກໄປກ່ອນ ແລ້ວກໍໄດ້ຟັງການບັນຍາຍຈາກຜູ້ທີ່ປະຈຳຢູ່ແຕ່ລະບ່ອນນັ້ນເນາະ ໂດຍມີພະນັກງານວິຊາການເພິ່ນປະຈຳຢູ່. ຫຼັງຈາກທີ່ໄດ້ຟັງເຖິງປະຫວັດຄວາມເປັນມາ ແລະ ມູນເຊື້ອຄວາມພິລາດອາດຫານຂອງປະທານສຸພານຸວົງແລ້ວ, ຂະບວນຂີ່ລົດຖີບກໍໄດ້ເລີ່ມຖີບຕໍ່ຈາກສວນສາທາລະນະສຸພານຸວົງ ໄປຫາວັດອາຮາມ, ຢຸດຢູ່ທີ່ວັດອາຮາມ ເພື່ອຮັບຟັງເຖິງເລື່ອງລາວກ່ຽວກັບປະຫວັດຄວາມເປັນມາຂອງນະຄອນຫຼວງພະບາງ ແລະ ຄວາມໝາຍຄວາມສຳຄັນຂອງປູ່ເຍີຍ່າເຍີ ເທວະດາຫຼວງ. ຫຼັງຈາກນັ້ນກໍເລີ່ມຖີບລົດຖີບຕໍ່ໄປຈາກວັດອາຮາມນີ້ໄປຫາສວນສາທາລະນະປາກຄານ ແລະ ຈຸດນີ້ກໍໄດ້ຢຸດຢູ່ທີ່ຈຸດຂອງສວນສາທາລະນະປາກຄານ ເພື່ອຮັບຟັງເຖິງການເລົ່າເລື່ອງລາວກ່ຽວກັບພະຍານາກ 15 ຕະກູນ. ຫຼັງຈາກນັ້ນຂະບວນຂີ່ລົດຖີບກໍໄດ້ລ້ຽວເຂົ້າເສັ້ນທາງຖະໜົນສັກກະລິນ ມຸ່ງໜ້າໄປຫາຖະໜົນສີສະຫວ່າງວົງ ຫາເສັ້ນໄຊຢູ່ຕໍ່ໜ້າໂຮງແຊກ ໃນກໍຄືຈຸດເດີມ. ເຊິ່ງການຈັດງານຄັ້ງນີ້ນີ້ ນອກຈາກຈະເປັນການສົ່ງເສີມວຽກງານການທ່ອງທ່ຽວແລ້ວ ຍັງເປັນການປູກຈິດສຳນຶກໃຫ້ແກ່ສັງຄົມ ກໍຄືມວນຊົນຊາວຫຼວງພະບາງໄດ້ຮູ້ຈັກຄວາມສຳຄັນໃນການຮັກສາສິ່ງແວດລ້ອມ, ມໍລະດົກທາງດ້ານວັດທະນະທຳ, ຮີດຄອງປະເພນີຂອງຊາວຫຼວງພະບາງ ເພື່ອການທ່ອງທ່ຽວໃຫ້ມີຄວາມຍືນຍົງ, ທັງເປັນການສ້າງກິດຈະກຳ ໃນການໂຄສະນາດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະກໍແມ່ນການຈັດຕັ້ງປະຕິບັດວຽກງານກ່ຽວກັບການທ່ອງທ່ຽວປີທ່ອງທ່ຽວລາວ-ຈີນ 2019. ສຳລັບກິດຈະກຳການຂີ່ລົດຖີບເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມໃນຄັ້ງນີ້ ຍັງເປັນການປະກອບສ່ວນຢ່າງຕັ້ງໜ້າໃຫ້ແກ່ການປົກປັກຮັກສາສິ່ງແວດລ້ອມຂອງທາງຫຼວງພະບາງ, ເຮັດໃຫ້ນະຄອນຫຼວງພະບາງສາມາດຮັກສາໄດ້ເຖິງຄວາມອຸດົມສົມບູນທາງດ້ານທຳມະຊາດ, ອາກາດທີ່ບໍລິສຸດ ແລະ ມົນສະເໜ່ທີ່ບໍ່ໃຫ້ລືມຫາຍໄປຕາມການເວລາ, ດັ່ງຄຳຂວັນທີ່ວ່າ ຫຼວງພະບາງ ຄວາມປະທັບໃຈທີ່ບໍ່ສິ້ນສຸດ. ກິດຈະກຳດັ່ງກ່າວນີ້ເກີດຂຶ້ນໄດ້ຍ້ອນໄດ້ຮັບການສະໜັບສະໜູນ ແລະ ຮ່ວມມືຈາກທຸກພາກສ່ວນໃນສັງຄົມ, ເປັນຕົ້ນກໍແມ່ນໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ນອກຈາກນັ້ນກໍຍັງມີຜູ້ປະກອບການທຸລະກິດທັງພາຍໃນແຂວງ ແລະ ອົງການບໍລິຫານການພັດທະນາພື້ນທີ່ພິເສດເພື່ອການທ່ອງທ່ຽວແບບຍືນຍົງ ຈັງຫວັດເລີຍ ປະເທດໄທ ກໍໄດ້ປະກອບສ່ວນໃນການຊຸກຍູ້ ບໍ່ວ່າຈະເປັນທາງດ້ານວັດຖຸປັດໄຈ ແລະ ອຸປະກອນການແພດ ເພື່ອຊ່ວຍເຫຼືອໃຫ້ແກ່ໜ່ວຍກູ້ໄພຂອງທາງແຂວງຫຼວງພະບາງນຳອີກ. ແລະ ໃນໂອກາດດັ່ງກ່າວນີ້ ທາງລາຍການຂອງພວກເຮົາ ໃນໂອກາດທີ່ໄດ້ເຂົ້າຮ່ວມໃນກິດຈະກຳດີໆແບບນີ້ ກໍໄດ້ມີໂອກາດສຳພາດທາງທ່ານ ທະວີເພັດ ອຸລາ ຮອງຫົວໜ້າກົມພັດທະນາການທ່ອງທ່ຽວ ແລະ ທ່ານ ສຸວິດ ມິດຊອບ ຮອງຜູ້ອຳນວຍການອົງການບໍລິຫານພັດທະນາພື້ນທີ່ພິເສດເພື່ອການທ່ອງທ່ຽວແບບຍືນຍົງແຫ່ງປະເທດໄທ. ໄປຟັງຄຳໃຫ້ສຳພາດ. ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຮ່ວມກັບອົງການພັດທະນາພື້ນທີ່ພິເສດເພື່ອຄວາມຍືນຍົງແຫ່ງປະເທດໄທ ໄດ້ຈັດຂະບວນຂີ່ລົດຖີບເນາະ ຂຶ້ນມາ ຈຸດປະສົງຫຼັກກໍເພື່ອລົນນະລົງໃຫ້ການຮັກສາສິ່ງແວດລ້ອມເນາະ ໂດຍສະເພາະແມ່ນຫຼຸດຜ່ອນມົນລະພິດເນາະ ທາງອາກາດ ແລ້ວມົນລະພິດທີ່ເກີດຂຶ້ນ ໂດຍສະເພາະຈາກຜົນກະທົບຈາກການທ່ອງທ່ຽວຕ່າງໆເນາະ ລວມໄປເຖິງລົນນະລົງເລື່ອງການຂັບຂີ່ປອດໄພໃຫ້ແກ່ນັກທ່ອງທ່ຽວເນາະ ເຊິ່ງວ່າປີນີ້ກໍຖືວ່າເປັນປີທີສອງ ແລ້ວກໍເປັນປີທີ່ໃຫຍ່ກວ່າເກົ່າເນາະ ປີກາຍນີ້ກໍມີຜູ້ເຂົ້າຮ່ວມນ້ອຍກວ່າ ປີນີ້ນີ້ຫຼາຍຈົນທີ່ພວກເຮົາເຮັດເສື້ອກໍຍັງບໍ່ພໍ. ປີກາຍນີ້ແມ່ນເຮົາເປັນການເລີ່ມຕົ້ນເນາະ ດັ່ງນັ້ນເຮົາພຽງແຕ່ເປັນຢູ່ໃນກອບຂອງການເປັນກິດຈະກຳນ້ອຍໆຂອງທາງພະແນກເນາະ ທາງແຂວງເນາະ ແຕ່ວ່າປີນີ້ມັນການຮ່ວມມືກັນຄ່ອນຂ້າງວ່າເປັນລະດັບປະເທດ ລະດັບຊາດວ່າຊັ້ນເຖາະເນາະ ນອກຈາກທີ່ວ່າມີຜູ້ເຂົ້າຮ່ວມຈາກພາກລັດ ພາກທຸລະກິດຢູ່ຫຼວງພະບາງແລ້ວ ປະຊາຊົນຢູ່ແຂວງຫຼວງພະບາງນີ້ທັງໝົດ ແລະ ຍັງມີຈາກປະເທດໄທ ຊຶ່ງວ່າເພິ່ນໄດ້ຈັດຂະບວນຄາລາວານລົດຖີບ ເພື່ອເປີດເສັ້ນທາງເອີ້ນວ່າສີ່ຫຼ່ຽມວັດທຳລ້ານຊ້າງ ຊຶ່ງວ່າເຊື່ອມໂຍງຈາກຈັງຫວັດເລີຍ ຜ່ານໄຊຍະບູລີມາຫຼວງພະບາງເນາະ. ສະໜັບສະໜູນຫຼັກກໍຄືທາງໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລ້ວກະໄດ້ຮັບການສະໜັບສະໜູນຈາກອົງການພັດທະນາພື້ນທີ່ພິເສດເພື່ອຄວາມຍືນຍົງຂອງປະເທດໄທເຊັ່ນດຽວກັນ. ຄືພາຍໃຕ້ກรอบความร่วมมือด้านการท่องเที่ยวสี่เหลี่ยมวัฒนธรรมล้านช้างนะครับ ระหว่าง สปป.ลาว กับราชอาณาจักรไทย โดยในส่วนของทางฝ่ายไทยเนี่ย ก็คือเป็นองค์การบริหารการพัฒนาพื้นที่พิเศษเพื่อการท่องเที่ยวอย่างยั่งยืนนะครับ ร่วมกับกรมพัฒนาการท่องเที่ยวของ สปป.ลาว ภายใต้กระทรวงแถลงข่าว วัฒนธรรมและท่องเที่ยวของ สปป.ลาว เนี่ย เราเจริญสัมพันธไมตรีในเรื่องของกรอบความร่วมมือสี่เหลี่ยมวัฒนธรรมล้านช้างเนี่ย มาได้ 4-5 ปีแล้วครับ แล้วก็มีพัฒนาการอย่างต่อเนื่องในเรื่องของการจัดกิจกรรมการท่องเที่ยวทางวัฒนธรรมเชื่อมโยงระหว่างกัน ซึ่งการจัดงานในวันนี้เนี่ย ในเรื่องของการปั่นในครั้งนี้เนี่ย ก็จะเน้นเรื่องของความปลอดภัย ส่งเสริมความปลอดภัย แล้วก็เรื่องของการอนุรักษ์สิ่งแวดล้อมด้วย เป็นการสร้างจิตสำนึกให้กับทุกภาคส่วนนะครับ ของพี่น้อง สปป.ลาว แล้วก็เชื่อมโยงกับพี่น้องของชาวไทยด้วยที่มาร่ວມກັນ. ນີ້ກໍຄືກິດຈະກຳດີໆທີ່ເກີດຂຶ້ນ, ເຊິ່ງປີນີ້ແມ່ນເປັນຄັ້ງທີສອງແລ້ວເນາະ ໃນການຈັດກິດຈະກຳດີໆແບບນີ້, ແຕ່ວ່າປີນີ້ແມ່ນໄດ້ຮັບການຮ່ວມມືຈາກທາງພາກສ່ວນຂອງການທ່ອງທ່ຽວໄທນຳອີກເນາະ. ເອົາ ແລະ ປີໜ້າ ທ່ານຜູ້ຊົມ ສຳລັບປີນີ້ທ່ານໃດທີ່ພາດໂອກາດ ບໍ່ຕ້ອງນ້ອຍໃຈ, ເພາະວ່າກິດຈະກຳດີໆແບບນີ້ ເພິ່ນຍັງຈະມີຂຶ້ນທຸກໆປີ. ປີນີ້ພາດໂອກາດ, ປີໜ້າກໍຢ່າລືມໄປຮ່ວມ. ສຳລັບກິດຈະກຳການຂີ່ລົດຖີບໃນເທື່ອນີ້ ແມ່ນໄລຍະທາງແມ່ນເກືອບ 7 ກິໂລແມັດ ທ່ານຜູ້ຊົມ, ໂດຍມີມວນຊົນຈາກທາງຫຼວງພະບາງ ລວມໄປເຖິງນັກທ່ອງທ່ຽວຈາກພາຍໃນ ແລະ ນັກທ່ອງທ່ຽວຈາກຕ່າງປະເທດ ກໍໄດ້ໃຫ້ຄວາມສົນໃຈໃນການເຂົ້າຮ່ວມຂະບວນນີ້ເປັນຢ່າງດີ. ແຕ່ລະຄົນນີ້ແມ່ນຕື່ນແຕ່ເດິກ ລຸກແຕ່ເຊົ້າ ເຕົ້າໂຮມກັນຕັ້ງແຕ່ເວລາ 5 ໂມງເຊົ້າ. ສ່ວນວ່າກິດຈະກຳການປ່ອຍລົດຖີບ ເພິ່ນເລີ່ມປ່ອຍແຕ່ເວລາ 7 ໂມງ. ໃນຂະນະດຽວກັນ ກັບບັນດານັກທ່ອງທ່ຽວທີ່ບໍ່ໄດ້ເຂົ້າໄປຮ່ວມໃນກິດຈະກຳຂອງການຂີ່ລົດຖີບ ກໍໄດ້ໄປຢືນທັງຂ້າງທາງເພື່ອຖ່າຍຮູບ ເພື່ອເຊຍບັນດາຜູ້ທີ່ເຂົ້າຮ່ວມກິດຈະກຳດັ່ງກ່າວນີ້ເນາະ. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມໄລຍະທີສອງຂອງລາຍການ, ຍັງມີເລື່ອງກ່ຽວກັບພິທີການເປີດຂະບວນຄາລາວານລົດຖີບຈາກນະຄອນຫຼວງພະບາງໄປຫາຈັງຫວັດເລີຍ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB, ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ສ່ຽວ, ເຮົາມີເລື່ອງຊິປຶກສາ. ເລື່ອງຫຍັງ? ເຮົາມີບັນຫາທາງດ້ານການເງິນ. ເອົາ ແທ້ຫວາ? ເລື່ອງມີຢູ່ວ່າ ຮະ? ຂາດຫຍັງອີກລະ? ນີ້ສ່ຽວ, ເຮົາມີເລື່ອງເດືອດຮ້ອນໄວ້ຊ່ວງນີ້, ຢືມເງິນດູ. ເພິ່ນ, ເຂົາຂໍຄວາມຊ່ວຍເຫຼືອແດ່. ເລື່ອງລາວມັນເປັນຊີ້ແຫຼະ, ເຮົາຄິດບໍ່ອອກ ກໍເລີຍຄິດຫາໂຕ. ບູ້ ສ່ຽວ, ຖ້າໂຕຄິດບໍ່ອອກນະ ຄິດເຖິງ GDB. ຄິດບໍ່ອອກ ຄິດເຖິງ GDB. ປ່ຽນເງິນເດືອນເປັນເງິນກູ້ກັບສິນເຊື່ອພະນັກງານ. Yes! ນຳທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ໄລຍະທີສອງຂອງລາຍການນີ້ຍັງຢູ່ທີ່ແຂວງຫຼວງພະບາງ, ຍັງຢູ່ທີ່ກິດຈະກຳຂອງການຂີ່ລົດຖີບ. ເຊິ່ງເນື່ອງໃນໂອກາດຂອງການຈັດກິດຈະກຳໃນການຂີ່ລົດຖີບ ເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ເປັນການສົ່ງເສີມວຽກງານການທ່ອງທ່ຽວນີ້, ໃນປີນີ້ແມ່ນເພິ່ນໄດ້ຈັດຖືວ່າເປັນປີທີ່ພິເສດ. ນອກຈາກຈະມີຂະບວນຂີ່ລົດຖີບຢູ່ທາງນະຄອນຫຼວງພະບາງແລ້ວ, ກໍຍັງໄດ້ມີພິທີເປີດຂະບວນຄາລາວານລົດຖີບຈາກນະຄອນຫຼວງພະບາງໄປຫາຈັງຫວັດເລີຍ. ໂດຍພິທີເປີດແມ່ນເພິ່ນໄດ້ມີຂຶ້ນໃນມື້ວັນທີ 23 ທີ່ຜ່ານມາ, 23 ພະຈິກທີ່ຜ່ານມາ. ໂດຍກິດຈະກຳໃນເທື່ອນີ້ແມ່ນນອກຈາກຈະເປັນກິດຈະກຳການຂີ່ລົດຖີບເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ສົ່ງເສີມການທ່ອງທ່ຽວແລ້ວ, ກໍຍັງມີກິດຈະກຳຂະບວນຄາລາວານລົດຖີບຈາກນະຄອນຫຼວງພະບາງໄປຫາຈັງຫວັດເລີຍ ໂດຍຜ່ານແຂວງໄຊຍະບູລີ, ເຊິ່ງຈະໃຊ້ເວລາຢູ່ 2 ວັນ ໃນໄລຍະທາງແມ່ນປະມານ 400 ກວ່າກິໂລແມັດ. ສຳລັບກິດຈະກຳໃນຄັ້ງນີ້ແມ່ນເປັນການຮ່ວມມືກັນລະຫວ່າງໂຄງການສີ່ຫຼ່ຽມວັດທະນະທຳລ້ານຊ້າງ, ເຊິ່ງເປັນກິດຈະກຳໜຶ່ງທີ່ໄດ້ກຳນົດເອົາໄວ້ຢູ່ໃນແຜນປີຂອງ 2019 ໃນຂົງເຂດສີ່ຫຼ່ຽມວັດທະນະທຳລ້ານຊ້າງ, ກໍໄດ້ມີການຈັດກິດຈະກຳເພື່ອເປັນການສົ່ງເສີມການທ່ອງທ່ຽວໃນພື້ນທີ່ຂອງສີ່ແຂວງຂອງລາວ ແລະ ສີ່ຈັງຫວັດຂອງໄທ. ກິດຈະກຳໃນຄັ້ງນີ້ແມ່ນໄດ້ຈັດຂຶ້ນເປັນຄັ້ງທຳອິດສຳລັບຂະບວນຄາລາວານລົດຖີບຈາກທາງນະຄອນຫຼວງພະບາງໄປຫາຈັງຫວັດເລີຍ, ພາຍໃຕ້ການສະໜັບສະໜູນຈາກທາງໂຄງການພັດທະນາພື້ນຖານໂຄງລ່າງເພື່ອສົ່ງເສີມການທ່ອງທ່ຽວ ແລະ ອົງການບໍລິຫານພື້ນທີ່ທ່ອງທ່ຽວພິເສດແບບຍືນຍົງແຫ່ງປະເທດໄທ. ເຮົາມີໂອກາດສຳພາດທາງທ່ານນາງ ສຸດາພອນ ຄົມທະວົງ ຮອງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຈາກທາງແຂວງຫຼວງພະບາງ ກໍພ້ອມກັບຜູ້ຕາງໜ້າຈາກທາງເບື້ອງຝ່າຍໄທ ກໍໄດ້ໃຫ້ສຳພາດກ່ຽວກັບກິດຈະກຳດັ່ງກ່າວນີ້. ຂ້າພະເຈົ້າເຊື່ອໝັ້ນວ່າຈາກການຈັດກິດຈະກຳຄັ້ງນີ້ ຈະເປັນຜົນເຮັດໃຫ້ຜູ້ເຂົ້າຮ່ວມ ເຮັດໃຫ້ນັກຖີບລົດອື່ນໆ ກໍຈະໄດ້ໃຫ້ຄວາມສົນໃຈທີ່ຢາກຈະມາຖີບລົດຢູ່ຫຼວງພະບາງຂອງພວກເຮົາ. ກໍບໍ່ແມ່ນແຕ່ວ່າທາງເບື້ອງຂອງຈັງຫວັດເລີຍເນາະ ທີ່ໃຫ້ຄວາມສຳຄັນ ແລະ ກໍຢາກຈະມາຈັດກິດຈະກຳຖີບລົດຢູ່ແຂວງຂອງພວກເຮົານີ້. ກໍຍັງມີຫຼາຍໆຈັງຫວັດທີ່ມີຊາຍແດນຕິດແປະກັບ ສປປ ລາວ ຂອງພວກເຮົາ ບໍ່ວ່າຈະເປັນທາງຈັງຫວັດນ່ານ, ທາງຈັງຫວັດສຸໂຂໄທເນາະ, ພວກເພິ່ນກໍມີການວາງແຜນທີ່ຈະມາຖີບລົດຢູ່ຫຼວງພະບາງຂອງພວກເຮົາ ໂດຍເຊື່ອມຕໍ່ໄປຍັງທາງວັງວຽງ, ນະຄອນຫຼວງວຽງຈັນ ແລ້ວກໍເຂົ້າສູ່ທາງໜອງຄາຍ, ອຸດອນ ແລ້ວກໍກັບໄປທາງຝັ່ງຈັງຫວັດເລີຍ ແລ້ວກໍສູ່ທາງເບື້ອງ ຜ່ານທາງຈັງຫວັດເພັດຊະບູນ ເຂົ້າໄປຫາຈັງຫວັດສຸໂຂໄທ. ອັນນີ້ກໍມີອີກຕື່ມລາຍການໜຶ່ງ ໃນກອບການຮ່ວມມືຂອງ LYMEC ພວກເຂົາເພິ່ນກໍໄດ້ມີແຜນ. ທີ່ຜ່ານມາພວກເຮົາມີແຕ່ສົ່ງເສີມກັນຢູ່ພາຍໃນ, ພວກເຮົາຍັງບໍ່ໄດ້ເຊີນເອົາບັນດາປະເທດໃກ້ຄຽງເນາະ ທີ່ມາຮ່ວມກິດຈະກຳແບບນີ້ຈັກເທື່ອ. ຖືວ່າເປັນຄັ້ງແລກເນາະ ທີ່ທາງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງເຮົາ ໄດ້ຮ່ວມກັບທາງກົມພັດທະນາການທ່ອງທ່ຽວ ຈັດກິດຈະກຳດີໆແບບນີ້ເກີດຂຶ້ນຢູ່ທີ່ນະຄອນແຫ່ງນີ້ເນາະ. ด้วยความร่วมมือระหว่างไทยกับลาว ที่เราใช้การท่องเที่ยวเป็นเครื่องมือนะครับ ในการที่จะสร้างรายได้ให้กับพี่น้องประชาชนทั้งสองประเทศ กิจกรรมหนึ่งที่ทางทั้งคณะเครือข่ายสี่เหลี่ยมวัฒนธรรมล้านช้างเนี่ยได้มองเห็นก็คือเรื่องการปั่นรถจักรยาน ເພາະວ່າເຮົາພົບມາວ່າ ຖ້າເກີດການທ່ອງທ່ຽວທີ່ໃຊ້ເວລາເດີນທາງນານຂຶ້ນ ຊ້າຂຶ້ນເນີ້ຍ ຈະເກີດການກະຈາຍລາຍໄດ້ທີ່ດີຄັບ. ເຮົາກໍເລີຍໃຊ້ກິດຈະກຳຈັກກະຍານ ຊຶ່ງຄັ້ງເນີ້ຍເປັນຄັ້ງແລກທີ່ເຮົາມາທົດສອບເສັ້ນທາງ Bike to ລ້ານຊ້າງ ໄລຍະທາງປະມານ 400 ກິໂລເມດ. ໃນອະນາຄົດເຮົາກໍຄິດວ່າຈະພະຍາຍາມຜັກດັນການປັ່ນຈັກກະຍານເສັ້ນທາງຂອງ Bike to ລ້ານຊ້າງ ຫຼື ເສັ້ນທາງສີ່ຫຼ່ຽມວັດທະນະທຳລ້ານຊ້າງເນີ້ຍ ໃຫ້ເປັນເສັ້ນທາງທີ່ຢູ່ໃນລະດັບຂອງສາກົນ ທີ່ເປັນຢູ່ໃນຄວາມຕ້ອງການຂອງນານາປະເທດທົ່ວໂລກທີ່ມີຄວາມສົນໃຈ ແລ້ວກໍຈັດເປັນອີເວັນປະຈຳປີຄັບ. ກໍດ້ວຍຄວາມທີ່ປີນີ້ທາງຫຼວງພະບາງເອງກໍມີກິດຈະກຳທີ່ຈະປັ່ນຈັກກະຍານເພື່ອລົດໂລກຮ້ອນ ລົດມົນລະພາວະ ແລ້ວກໍໃນຂະນະດຽວກັນກໍເປັນການຫາລາຍໄດ້ໃຫ້ກັບສະພາກາຊາດຂອງຫຼວງພະບາງ. ກໍທາງຈັງຫວັດເລີຍກໍເລີຍເຊີນນັກປັ່ນຈັກກະຍານທົ່ວປະເທດ ເພື່ອມາທົດສອບເສັ້ນທາງຈັກກະຍານເສັ້ນທາງນີ້ນະຄັບ. ບາງທ່ານມາຈາກຈັງຫວັດປັດຕານີໃຕ້ສຸດຂອງປະເທດໄທ, ບາງທ່ານມາຈາກຈັງຫວັດກຳແພງເພັດ, ລຳປາງ ເໜືອສຸດຂອງປະເທດໄທ, ຈາກກຸງເທບ, ຈາກພາກຕາເວັນຕົກ, ພາກຕາເວັນອອກ ແລ້ວກໍມາຊ່ວຍກັນ ແລ້ວຫຼັງຈາກນັ້ນເຮົາຈະມາຖອດບົດຮຽນກັນວ່າເສັ້ນທາງນີ້ມີຈຸດຕົງໄຫນທີ່ຄວນຈະພັດທະນາປັບປຸງ. ວັດຖຸປະສົງທີ່ສຳຄັນຄືເຮົາຕ້ອງການທີ່ຈະໄປສຶກສາວັດທະນະທຳລ້ານຊ້າງຂອງເຮົາວ່າມີຄວາມໜ້າສົນໃຈພຽງໄຫນນະຄັບ. ແລ້ວກໍເສັ້ນທາງນີ້ເນີ້ຍ ໃນຕອນຂາມາເນີ້ຍຄັບ ທີ່ເຮົາສຳຫຼວດມາເບື້ອງຕົ້ນເນີ້ຍ ກໍຢູ່ໃນໃຈຂອງນັກປັ່ນທຸກຄົນວ່າເປັນເສັ້ນທາງທີ່ສວຍງາມມາກນະຄັບ. ພຽງແຕ່ວ່າທີ່ຜ່ານມາໄມ່ເຄີຍມີການເປີດເສັ້ນທາງນີ້. ທີນີ້ເຮົາກໍເລີຍຄິດວ່າຈະທຳເສັ້ນທາງນີ້ໄວ້ໃຫ້ເປັນເສັ້ນທາງທີ່ຂອງເຮົາຕໍ່ໄປໃນອະນາຄົດຄັບ. ພ້ອມດຽວກັນນີ້ ທ່ານຜູ້ຊົມ, ໃນໂອກາດທີ່ທີມງານລາຍການຂອງພວກເຮົາມີໂອກາດເດີນທາງໄປຮ່ວມກິດຈະກຳໃນການຂີ່ລົດຖີບທາງແຂວງຫຼວງພະບາງແລ້ວ, ກໍໄດ້ມີໂອກາດເດີນທາງໄປເບິ່ງສຳລັບກິດຈະກຳຂອງທາງບ້ານຈ່ານ, ໄປເບິ່ງກິດຈະກຳບ້ານຫັດຖະກຳ ແລະ ເຄື່ອງປັ້ນດິນເຜົາ. ບ້ານຈ່ານນີ້ຂຶ້ນກັບເມືອງຈອມເພັດຂອງທາງແຂວງຫຼວງພະບາງ. ເຊິ່ງບ້ານດັ່ງກ່າວນີ້ ປັດຈຸບັນນີ້ນັກທ່ອງທ່ຽວກໍເລີ່ມຮູ້ຈັກ, ນັກທ່ອງທ່ຽວກໍເລີ່ມໄປຫາບ້ານດັ່ງກ່າວນີ້, ໄປຫາຟາກນ້ຳເບື້ອງນັ້ນ ເພື່ອທີ່ໄປເບິ່ງວິຖີຊີວິດຂອງພໍ່ແມ່ປະຊາຊົນ, ການດຳລົງຊີວິດມີຄືແນວໃດ, ການຕ່ຳຫູກ, ການຈັກສານມີຄືແນວໃດເນາະ. ແລະ ທຳອິດນີ້ເຮົາມາເບິ່ງກັນທີ່ປະຫວັດຄວາມເປັນມາຂອງບ້ານຈ່ານ, ບ້ານຫັດຖະກຳເຄື່ອງປັ້ນດິນເຜົາ. ເຊິ່ງຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ໃນບ້ານຈ່ານເໜືອ ໄດ້ໃຫ້ຮູ້ວ່າ ແຕ່ກ່ອນບ້ານນີ້ແມ່ນມີຊື່ວ່າ ບ້ານໂພໄຊງອຍ, ເພາະວ່າມີຕົ້ນໂພທີ່ງອຍຢູ່ຜາແຄມແມ່ນ້ຳຂອງ, ຈຶ່ງໄດ້ພາກັນເອີ້ນວ່າບ້ານໂພໄຊງອຍ. ພາຍຫຼັງທີ່ບ້ານຈ່ານນີ້ໄດ້ຖືກໄຟໄໝ້, ຈຶ່ງເຮັດໃຫ້ປະຊາຊົນໄດ້ພາກັນຍົກຍ້າຍມາຕັ້ງຢູ່ທາງເໜືອຂອງຫ້ວຍຈ່ານ, ຈຶ່ງໄດ້ພາກັນເອີ້ນວ່າບ້ານຈ່ານເໜືອຕັ້ງແຕ່ນັ້ນມາ ແລະ ພາກສ່ວນໜຶ່ງທີ່ໄປຕັ້ງຢູ່ທາງພາກໃຕ້ຂອງຫ້ວຍຈ່ານ ຈຶ່ງໄດ້ເອີ້ນວ່າບ້ານຈ່ານໃຕ້, ໝາຍຄວາມວ່າມີບ້ານຈ່ານເໜືອ ແລະ ບ້ານຈ່ານໃຕ້. ການປັ້ນດິນເຜົາ, ການປັ້ນໝໍ້ຫຼໍ່ໄຫຂອງບ້ານຈ່ານເໜືອນີ້ ແມ່ນໄດ້ຮັບການສືບທອດມາຕັ້ງແຕ່ສະໄໝເຈົ້າຟ້າງຸ່ມ, ພາຍຫຼັງທີ່ເຈົ້າຟ້າງຸ່ມໄດ້ມີການທ້ອນໂຮມປະເທດເຂົ້າເປັນອານາຈັກດຽວກັນສຳເລັດ. ເພິ່ນກໍໄດ້ມີການສັ່ງໃຫ້ປະຊາຊົນຫ້າງຫາກະກຽມເອົາສິ່ງຂອງຕ່າງໆ ເພື່ອມາຈັດພິທີງານສະເຫຼີມສະຫຼອງໄຊຊະນະ, ໂດຍໄດ້ມີການວາງທະຫານອາລັກຂາອອກເປັນສີ່ດ້ານ ກໍຄື ທາງທິດເໜືອຢູ່ທີ່ເມືອງປາກອູ, ທາງທິດໃຕ້ຢູ່ທີ່ເມືອງນານ ແລະ ທາງທິດຕາເວັນອອກແມ່ນຢູ່ເມືອງຊຽງເງິນ ແລະ ທິດຕາເວັນຕົກແມ່ນຢູ່ບ້ານຈ່ານເໜືອ. ແລ້ວກໍມອບໝາຍໃຫ້ແຕ່ລະກອງທະຫານໄດ້ຊອກເອົາສິ່ງຂອງຕ່າງໆ ເພື່ອໃຊ້ເຂົ້າໃນການສະເຫຼີມສະຫຼອງໄຊຊະນະ. ແຕ່ເມື່ອຫັນມາເຫັນດິນຂອງບ້ານຈ່ານເໜືອເປັນດິນທີ່ດີ ແລະ ກໍເໝາະສົມແກ່ການປັ້ນໝໍ້ຫຼໍ່ໄຫ, ເພິ່ນຈຶ່ງໄດ້ສັ່ງໃຫ້ທະຫານສົມທົບກັບປະຊາຊົນຊ່ວຍກັນປັ້ນໝໍ້ຫຼໍ່ໄຫ ເປັນຕົ້ນກໍແມ່ນໄຫນ້ຳ, ໄຫເຫຼົ້າ, ຄົກ, ໝໍ້, ໂຖດອກໄມ້ ແລະ ອື່ນໆ. ນັບຕັ້ງແຕ່ນັ້ນເປັນຕົ້ນມາ, ການປັ້ນໝໍ້ຫຼໍ່ໄຫຈຶ່ງໄດ້ຕິດພັນກັບການດຳລົງຊີວິດຂອງປະຊາຊົນບ້ານຈ່ານ ແລະ ກໍໄດ້ມີການສືບທອດກັນມາເປັນເວລາຫຼາຍກວ່າ 400 ປີ, ຈົນມາເຖິງປັດຈຸບັນນີ້. ດັ້ງເດີມປະຊາຊົນພາຍໃນບ້ານດັ່ງກ່າວນີ້ແມ່ນໄດ້ປັ້ນໄຫເພື່ອຈຸດປະສົງແມ່ນເອົາໃສ່ນ້ຳ ແລະ ໃສ່ປາແດກເທົ່ານັ້ນ. ແຕ່ວ່າໃນປັດຈຸບັນນີ້ກໍໄດ້ມີການຜະລິດຢ່າງກວ້າງຂວາງ ແລະ ກໍຫຼາກຫຼາຍຜະລິດຕະພັນ ເຊັ່ນວ່າ ໂຖດອກໄມ້, ດິນຂໍມຸງຫຼັງຄາ, ເຄື່ອງໃຊ້ໃນຄົວເຮືອນ. ຜະລິດຕະພັນດັ່ງກ່າວນີ້ແມ່ນຖືໄດ້ວ່າຖືກປັ້ນມາດ້ວຍມືທັງໝົດ. ຂັ້ນຕອນຂອງການຜະລິດແມ່ນເລີ່ມຈາກການຂຸດດິນດາກ ແລ້ວກໍນຳມາບົດໃຫ້ເປັນຜົງ ແລະ ມາປະສົມກັບນ້ຳ ແລ້ວກໍຄົນ ແລ້ວຄັ້ນຈົນມັນໄດ້ທີ່ ຈຶ່ງໄດ້ມີການຈັບຕົວກັນ ແລະ ກໍສາມາດນຳມາປັ້ນໄດ້. ຊ່າງປັ້ນແມ່ນໄດ້ປະດິດສ້າງ ແຕ່ຜະລິດຕະພັນ ໂດຍໄດ້ມີການນຳໃຊ້ວິທີການປັ້ນແບບດັ້ງເດີມ, ການປັ້ນດິນດາກໃຫ້ເປັນຮູບຊົງ ແລະ ປະດັບປະດາດ້ວຍການນຳໃຊ້ແມ່ພິມກົດລົງໄປພື້ນຜິວຂອງຜະລິດຕະພັນດິນດາກທີ່ປຽກຢູ່ນັ້ນ ດ້ວຍເຄື່ອງມືທີ່ສ້າງຂຶ້ນດ້ວຍມືທັງໝົດ. ຫຼັງຈາກນັ້ນກໍໄດ້ມີການນຳເອົາຜະລິດຕະພັນດັ່ງກ່າວ ເປັນຜະລິດຕະພັນເຄື່ອງປັ້ນດິນເຜົານີ້ມາຕາກແດດໃຫ້ແຫ້ງກ່ອນ ແລ້ວກໍນຳໄປເຜົາໃນເຕົາເຜົາທີ່ຢູ່ໃຕ້ດິນຢ່າງລະມັດລະວັງ, ໃຊ້ເວລາໃນການເຜົາຢູ່ປະມານ 2 ເຖິງ 3 ວັນຈຶ່ງສຳເລັດ. ຜະລິດຕະພັນເຄື່ອງປັ້ນດິນເຜົາຂອງບ້ານຈານເໜືອນີ້ແມ່ນສາມາດພົບເຫັນໄດ້ໃນທົ່ວປະເທດລາວ ເຊັ່ນວ່າຢູ່ໃນເຮືອນ, ໃນສວນ ຫຼືວ່າຕາມໂຮງແຮມຕ່າງໆ. ພ້ອມດຽວກັນນີ້ກໍຍັງມີເຄື່ອງປັ້ນດິນເຜົາຫຼາກຫຼາຍຊະນິດທີ່ໄດ້ມີໄວ້ໃຫ້ທ່ານໄດ້ເລືອກຊື້ ແລະກະຍັງສາມາດມາສັ່ງໄດ້ຕາມຄວາມຕ້ອງການ, ເຊິ່ງມີຫຼາຍກວ່າ 50 ລາຍການ ຈາກນາຍຊ່າງຫັດຖະກຳປັ້ນດິນຂອງບ້ານຈານເໜືອ ແລະ ຍາມໃດກໍມີຄວາມຍິນດີຕ້ອນຮັບນັກທ່ອງທ່ຽວເຂົ້າມາທ່ຽວຊົມ ແລະ ກະເລືອກຊື້ຜະລິດຕະພັນສຳເລັດຮູບຂອງບ້ານຈານນະ. ແລະ ສຳລັບບ້ານຈານນີ້ກໍໄດ້ຮັບການສະໜັບສະໜູນຈາກທາງໂຄງການພັດທະນາພື້ນຖານໂຄງລ່າງເພື່ອສົ່ງເສີມການທ່ອງທ່ຽວ ADB ທີ່ໄດ້ໃຫ້ທຶນສະໜັບສະໜູນສ່ວນໃດສ່ວນໜຶ່ງ, ໂດຍສະເພາະກໍແມ່ນການເຮັດເຕົາເຜົາສຳລັບເຄື່ອງປັ້ນດິນເຜົານັ້ນເອງເນາະ. ໃນໂອກາດທີ່ທາງລາຍການຂອງພວກເຮົາໄດ້ມີໂອກາດໄປຢ້ຽມໄປຢາມ ໄປເບິ່ງໄປເຖິງທີ່ເລີຍທ່ານຜູ້ຊົມ, ເພິ່ນກໍມີຫຼາຍໆຜະລິດຕະພັນພາຍໃນບ້ານຂອງເພິ່ນນັ້ນ ໃຫ້ບັນດານັກທ່ອງທ່ຽວໄດ້ເບິ່ງໄດ້ຊົມ ແລະ ກໍໄດ້ຊື້ເພື່ອເປັນຂອງທີ່ລະລຶກນຳອີກ. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະທີ 3 ຂອງລາຍການ, ຍັງມີເລື່ອງກ່ຽວກັບຜົນເສຍຫາຍຈາກເຫດແຜ່ນດິນໄຫວຢູ່ທີ່ແຂວງໄຊຍະບູລີມານຳສະເໜີ.